ສະບາຍດີທຸກຄົນ, ມື້ນີ້ເຮົາກໍຊິພາມາສອນວິທີເຮັດຄລິບທີ່ເປັນໄວຣອລໃນຕິກຕັອກ. ຈະມີວິທີໃດແດ່ນັ້ນ, ດຽວເຮົາເບິ່ງນຳກັນເລີຍ. ກ່ອນອື່ນກໍເຂົ້າໄປເລືອກວິດີໂອທີ່ມີທ່າເຕັ້ນທີ່ເຮົາຢາກໄດ້, ທ່າເຕັ້ນໃດກໍໄດ້. ແລ້ວຈາກນັ້ນກໍກົດບັນທຶກ. ເມື່ອເຮົາກົດບັນທຶກແລ້ວ, ມັນກໍຈະເຂົ້າມາໃນແກລາຣີຂອງເຮົາ. ຫຼັງຈາກນັ້ນເຮົາກໍຕັດໃຫ້ປະມານ 24-25 ວິ. ຫຼັງຈາກນັ້ນເຮົາກໍກົດບັນທຶກ ລໍຖ້າ. ຕໍ່ມາເຮົາຈະເຂົ້າມາທີ່ກູເກີນ ແລ້ວພິມຄຳວ່າ ວິງເກີ ເອໄອ. ບໍ່ຮູ້ວ່າແອັດອ່ານຖືກຫຼືບໍ່. ຫຼັງຈາກນັ້ນກໍຄລິກເຂົ້າໄປເລີຍ. ມັນກໍຈະເຂົ້າມາໜ້ານີ້ ແລ້ວເລື່ອນຂຶ້ນກໍຈະເຫັນໂຕໜັງສືສີຂຽວ ແລ້ວເຮົາກໍຈ້ຳເຂົ້າໄປເລີຍ ແລ້ວກໍຈ້ຳເຂົ້າໄປທີ່ໄມ້ບວກກາສີຂຽວ. ຈາກນັ້ນເຮົາກໍລັອກອິນອີເມວຂອງເຮົາ ໃສ່ອີເມວ ແລະ ລະຫັດຜ່ານ. ຫຼັງຈາກນັ້ນກໍດຳເນີນຕໍ່. ເມື່ອເຮົາລັອກອິນຮຽບຮ້ອຍແລ້ວ, ເຮົາກໍກົດເຂົ້າທີ່ໄມ້ບວກສີຂຽວ ແລ້ວເຮົາກໍຈ້ຳໃສ່ທີ່ທາງເທິງ. ໂຕທາງເທິງນີ້ຈະໃຫ້ໃສ່ວິດີໂອ, ເຮົາກໍເລືອກວິດີໂອທີ່ເຮົາດາວໂຫຼດມາ. ສ່ວນໂຕທາງລຸ່ມຈະເປັນຮູບພາບຂອງເຮົາ, ໃສ່ເປັນຮູບພາບເລີຍ. ຫຼັງຈາກນັ້ນກໍກົດໂຕໜັງສືສີຂຽວ ເພື່ອໃຫ້ມັນປະມວນຜົນ. ເລືອກເປັນກຣີນສະກຣີນ. ລໍຖ້າປະມວນຜົນ. ການປະມວນຜົນຈະໃຊ້ເວລາໜ້ອຍໜຶ່ງ. ຫຼັງຈາກມັນປະມວນຜົນຮຽບຮ້ອຍແລ້ວ, ເຮົາກໍຄລິກເຂົ້າໄປເບິ່ງວິດີໂອຂອງເຮົາ ແລ້ວມັນຈະມີຄຳວ່າດາວໂຫຼດ. ຫຼັງຈາກນັ້ນເຮົາກໍຄລິກດາວໂຫຼດ. ຫຼັງຈາກນັ້ນວິດີໂອຂອງເຮົາກໍຈະເຂົ້າມາທີ່ໄຟລ໌. ຫຼັງຈາກນັ້ນເຮົາກໍດາວໂຫຼດເຂົ້າແກລາຣີ. ເມື່ອເຮົາດາວໂຫຼດແກລາຣີແລ້ວ, ເຮົາກໍເຂົ້າມາເປີດຢູ່ທີ່ແຄັບຄັດ ເພື່ອຕັດຕໍ່ວິດີໂອ. ທຳອິດເຮົາກໍໃສ່ຮູບທີ່ເຮົາຕ້ອງການຈະເອົາລົງ. ຫຼັງຈາກນັ້ນເຮົາກໍເພີ່ມວິດີໂອທີ່ເຮົາດາວໂຫຼດມາ. ໂຕນີ້ລືມແອັດກົດດາວໂຫຼດຈາກໄຟລ໌. ດຽວເຮົາຈະລອງເຂົ້າໄປກົດດາວໂຫຼດອີກຄັ້ງໜຶ່ງ. ກົດບັນທຶກວິດີໂອ ແລ້ວມັນກໍຈະເຂົ້າມາແກລາຣີ. ເຫັນບໍ່? ມັນຈະເຂົ້າມາແລ້ວເຮົາກະຄລິກເອົາ. ຫຼັງຈາກນັ້ນເຮົາກໍຈະມາປ່ຽນພື້ນຫຼັງໃຫ້ມັນຈາກສີຂຽວກາຍເປັນໂປ່ງໃສ. ນີ້ເຮັດຕາມວິດີໂອນີ້ເລີຍ. ຫຼັງຈາກນັ້ນເຮົາກໍປັບສັດສ່ວນໃຫ້ມັນພໍດີຕາມທີ່ເຮົາຕ້ອງການ. ຫຼັງຈາກນັ້ນກໍກົດດາວໂຫຼດ. ມາຮອດນີ້ຄລິບວິດີໂອນີ້ກໍສິ້ນສຸດລົງແລ້ວ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ຕິດຕາມກັນເດີ້. ຂອບໃຈຫຼາຍ. ບາຍ.